ກັບເຂົ້າມາສູ່ໃນໄລຍະສົນທະນາ, ມື້ນີ້ໄດ້ມີຍາດຕິທຳທີ່ເພິ່ນຈະໄດ້ມາແລກປ່ຽນປະສົບການຈາກການໄດ້ນຳເອົາຫຼັກທຳຄຳສອນໄປປະພຶດປະຕິບັດ ຈົນປະສົບຜົນສຳເລັດ, ເຊິ່ງເຮັດໃຫ້ຊີວິດຂອງເພິ່ນນັ້ນມີຄວາມສຸກຫຼາຍຂຶ້ນ. ແລະ ຕອນນີ້ເພິ່ນກໍໄດ້ຢູ່ກັບເຮົາແລ້ວ, ແມ່ທອງບີ ສີວົງສັກ. ສະບາຍດີ. ສະບາຍດີ. ສະບາຍດີທ່ານຜູ້ຊົມ. ເຈົ້າ, ຢາກໃຫ້ແມ່ເລົ່າປະສົບການກ່ອນທີ່ແມ່ຈະໄດ້ມາຮູ້ຈັກກັບຄຳວ່າທຳມະ, ຊີວິດຂອງແມ່ເປັນແນວໃດ ແລະ ຫຼັງຈາກທີ່ຮູ້ຈັກກັບທຳມະແລ້ວ ຊີວິດຂອງແມ່ມີການປ່ຽນແປງໄປໃນທາງໃດ? ເຈົ້າ. ແມ່ນ ແຕ່ກ່ອນເນາະ ຂ້ານ້ອຍຫັ້ນລະແມ່ນບໍ່ຮູ້ທຳມະ ແລ້ວກໍມີບັນຫາເລື່ອງສຸຂະພາບ ໂດຍ ທັງຈິດໃຈ ແລ້ວກໍທາງຮ່າງກາຍເນາະ. ໜັກໆຫັ້ນກໍຄືສຸຂະພາບຈິດເນາະ, ຂ້ານ້ອຍ ໂດຍ ມີບັນຫາເລື່ອງສຸຂະພາບຈິດ. ແລ້ວບັດນີ້ຂ້ານ້ອຍກໍຢາກຮູ້ທາງພົ້ນທຸກຫັ້ນແຫຼະເນາະ ວ່າເປັນຫຍັງວ່າເຮົາຄືບໍ່ມີທາງອອກຫັ້ນນະ. ໂດຍ ບໍ່ສະບາຍທີ່ວ່າພໍ່ແມ່ແຕ່ກ່ອນກະຊວນແຕ່ໄປດູໝໍ ດູໝໍອັນນັ້ນອັນນີ້ຫັ້ນນະ ໂດຍ ໄປແກ້ບະແກ້ຫຍັງ ແລ້ວກະມາເຮືອນກະມັນກະບໍ່ດີຂຶ້ນເນາະ. ອໍ ມັນກະຄືເກົ່າຊີວິດຫັ້ນນະ. ຫຼັງຈາກນັ້ນແລ້ວກະມາພໍ້ວ່າເຂົາເຈົ້າວ່າຢູ່ວັດສຳປະແຮດເນາະ ໂດຍ ວ່າມີຄຳສອນພະພຸດທະເຈົ້າ ແລ້ວຂ້ານ້ອຍ ໂດຍ ກໍໄປສຶກສາ ໄປທຳອິດກໍງົງໆເນາະ ວ່າແມ່ນທຳມະຫຍັງ ຄືວ່າບໍ່ຄືກັນກັບໄປວັດ. ໂດຍ ແຕ່ພໍໄປດົນໆ ໄປດົນມາແລ້ວກໍ ມັນແມ່ນທຳມະທີ່ວ່າພະພຸດທະເຈົ້າບອກໄວ້ຫັ້ນນະ. ໂດຍ ແລ້ວກໍເອົາມາປະຕິບັດ ວ່າຊີວິດເຮົາມັນກໍຢູ່ງ່າຍຂຶ້ນຫຍັງແບບນີ້ນະ. ໂດຍ ຖືວ່າທຳມະນີ້ເຂົ້າມາໃນຊີວິດ ເຮັດໃຫ້ຊີວິດຂອງເຮົານີ້ປ່ຽນໄປເລີຍ. ແມ່ນໆ ຈາກທີ່ເມື່ອກ່ອນໃຜເວົ້າວ່າຢູ່ບ່ອນໃດດີເຮົາໄປ. ແມ່ນ ຍ້ອນວ່າຄວາມທຸກ ທຸກບໍ່ມີທາງອອກ. ໂດຍ ທຸກບໍ່ຮູ້ທີ່ເພິ່ງນະ. ໂດຍ ແບບວ່າໄປເພິ່ງແຕ່ບະຍາພໍ່ບ່ອນຫັ້ນ. ໂດຍ ຄືຂ້ານ້ອຍນີ້ຢູ່ບ້ານເນາະ. ໂດຍ ຢູ່ທາງໂພນໂຮງ ບ້ານໂພນເນາະ. ອໍ ໂດຍ ແລ້ວພໍ່ແມ່ຫັ້ນເຂົາເຈົ້າຈະເຊື່ອຖືວ່າ ໄປບະຍາພໍ່ໜອງພັງ. ໂດຍ ໄປບະຍາພໍ່ຫໍຜ້າແດງຜ້າຫຍັງຫັ້ນນະ. ໂດຍ ຫໍບ້ານຫໍຫຍັງ ແລ້ວ ຢູ່ບ່ອນໃດດີເຮົາໄປເບິດ. ແມ່ນ ໄປໝົດ. ໂດຍ ແລ້ວລະກໍໄປເຮັດກໍດີຂຶ້ນ ຕອນຊ່ວງໄປເຮັດ ຄືວ່າມັນຄື ເພາະວ່າຄວາມເຊື່ອເພິ່ນພາເຮັດ. ໂດຍ ມາເຮືອນກໍຄືເກົ່າ ມັນກໍມີບັນຫາຊີວິດຄືເກົ່າ. ການທີ່ເຮົາໄດ້ໄປນີ້ຖືວ່າໄດ້ກຳລັງໃຈ ແຕ່ໄດ້ ມັນຍັງໜ້ອຍຢູ່ ມັນບໍ່ແມ່ນ ມັນຍັງບໍ່ພໍ ມັນຍັງບໍ່ແມ່ນສຳລັບເຮົາ. ແມ່ນ ອໍ ກໍເລີຍໄດ້ໄປຮູ້ຈັກກັບຄຳສອນ ຫຼື ທຳມະທີ່ພໍ່ແມ່ຄູບາອາຈານເພິ່ນແນະນຳ ຫຼື ເພິ່ນບອກ. ເພິ່ນເວົ້າໃຫ້ຟັງວ່າ ໂດຍ ອັນນີ້ແມ່ນຂອງແທ້ໃດ໋ ແມ່ນຄຳສອນພະພຸດທະເຈົ້າທີ່ວ່າບອກໄວ້ແທ້ໃດ໋. ທຳອິດກໍບໍ່ເຄີຍເຊື່ອ ບໍ່ເຄີຍເອົາມາ ແລ້ວມາໃຄ່ຄວນເບິ່ງ ມານອນກໍມາໃຄ່ຄວນວ່າ ອັນນີ້ມັນແມ່ນແທ້ບໍ່ ລອງເບິ່ງ ລອງເຮັດຄືເພິ່ນບອກເບິ່ງ ເຮັດແລ້ວມັນກໍຮູ້ໄດ້ສະເພາະຕົນຫັ້ນນະ. ໂອ້ ໂດຍ ວ່າຄັນເຮົາບໍ່ເຮັດແລ້ວມັນກໍແບບວ່າບໍ່ຮູ້ສະເພາະຕົນ ຜູ້ອື່ນເວົ້າ ເຮົາບໍ່ປະຕິບັດກໍບໍ່ເກີດໝາກເກີດຜົນນະ. ໂດຍ ຫຼັງຈາກນັ້ນລະ ຊີວິດກໍຄືວ່າແບບຢູ່ງ່າຍ ໃຊ້ຊີວິດງ່າຍ. ໂດຍ ບໍ່ໄປເພິ່ງທີ່ເພິ່ງຜິດໆ ບໍ່ໄປດູໝໍ ບໍ່ໄປສູດລົດນ້ຳ ບໍ່ໄປເຮັດສິ່ງທີ່ມັນບໍ່ຖືກກັບພະພຸດທະເຈົ້າສອນໄວ້ຫັ້ນນະ. ໂດຍ ແລ້ວເຮົາກໍເລີຍວ່າ ອັນນີ້ແຫຼະມັນແມ່ນທຳມະພະພຸດທະເຈົ້າແທ້. ໂດຍ ເພາະວ່າແຕ່ກ່ອນເຮົາກໍເຄີຍຄິດວ່າ ພະພຸດທະເຈົ້ານີ້ສອນຫຍັງເນາະ ຕອນທີ່ວ່າເປັນຄົນຢູ່ ຢາກຮູ້ເດ້ວ່າຊັ້ນ. ໂດຍ ກໍເຄີຍສົງໄສຢູ່ໃດ໋. ໂດຍ ວ່າໄປວັດນີ້ພະພຸດທະເຈົ້າສອນຫຍັງວ່າຊັ້ນ. ແລ້ວບາດຮູ້ແທ້ໆ ແລ້ວກໍ ນີ້ເນາະ ເພິ່ນສອນທຳມະຊາດ ທຳມະຄວາມຈິງ ເພິ່ນສອນໃຫ້ເຮົາຮູ້ສັດຈະຄວາມຈິງ. ໂດຍ ວ່າຕົວຕົນເຮົາມັນແມ່ນຫຍັງ ມັນແມ່ນທຳມະຊາດ. ໂດຍ ຫຍັງແບບນີ້ນະ. ອໍ ສຳລັບທຳມະທີ່ແມ່ເວົ້າມາເນາະ ວ່າເຮົາໄດ້ໄປສຶກສາຢູ່ໃນວັດ ຟັງຈາກຄູບາອາຈານ ຫຼືໄປອ່ານໃນໜັງສືທີ່ເພິ່ນເຮັດໄວ້ແລ້ວເນາະ ແຕ່ສຳລັບຜູ້ທີ່ບໍ່ມີເວລາອ່ານນີ້ຕ້ອງເຮັດແນວໃດແມ່? ໂອ້ ສ່ວນຫຼາຍເນາະ. ໂດຍ ການໃຊ້ຊີວິດປະຈຳວັນຂ້ານ້ອຍຫັ້ນລະແມ່ນ ຖ້າວ່າເຮົາອ່ານນີ້ມັນກໍເວລາເຮົາໜ້ອຍ ແລ້ວບັດນີ້ເຮົາເຮັດວຽກກໍເປັນຄາລະວາດເນາະ. ໂດຍ ຄາລະວາດເຮົາຕ້ອງທຳມາຫາກິນ ແລະອາຊີບຂ້ານ້ອຍກໍເປັນຊ່າງຫຍິບສິ້ນເນາະ. ໂດຍ ແລ້ວຂ້ານ້ອຍຈະເນັ້ນການຟັງທຳມະແທນເພງ. ໂດຍ ຈະຢູ່ກັບທຳມະ ທີ່ວ່າເຮົາຈະເຮັດວຽກຫຍັງກໍຢ່າ ເຮົາຈະມີທຳມະເປີດຄູ່ກັບການໃຊ້ຊີວິດ. ໂດຍ ບາງຄົນທາງນອກເຂົາເຈົ້າເຫັນ ເຂົາເຈົ້າກໍຊິຫົວເນາະວ່າ ໂອ້ຍ ແມ່ນຫຍັງຄືຟັງແຕ່ທຳມະ ຢູ່ໄດ້ຈັ່ງໃດນະ. ໂດຍ ແຕ່ຂ້ານ້ອຍເຂົ້າໃຈວ່າ ການຟັງທຳມະແທນເພງນີ້ ມັນເປັນອາວຸດເນາະ ມັນຈະ ໂດຍ ສະສົມສຸດຕະ. ໂດຍ ການທີ່ມີອາວຸດໄວ້ຫຼາຍໆ ເວລາເຮົານຳມາໃຊ້ ຕອນເຮົາຈຳເປັນຕ້ອງໄດ້ໃຊ້ທຳມະ. ໂດຍ ແບບນີ້ນະ. ອໍ ແຕ່ວ່າບາງຄົນກໍຊິວ່າ ໂອ້ຍ ຂ້ອຍຢູ່ບໍ່ໄດ້ດອກ ຂ້ອຍຟັງເພງດີກວ່າ. ໂດຍ. ແຕ່ວ່າກໍຄືຜົວຂ້ານ້ອຍ ບາງເທື່ອລາວກໍຍັງວ່າ ໂອ້ຍ ຟັງແຕ່ທຳມະ ແຕ່ດຽວນີ້ຄັນບໍ່ເປີດທຳມະ ລາວວ່າເປັນຫຍັງຄືບໍ່ເປີດທຳມະລະ. ໂດຍ. ເພາະວ່າລາວກໍລຶ້ງຟັງນຳເນາະ. ລຶ້ງຟັງໄປນຳ. ແມ່ນ. ໂດຍ ຖືວ່າເຮົາຟັງເລື້ອຍໆ ເລື້ອຍໆ ຫຼືຜູ້ທີ່ກາຍໄປກາຍມາໄດ້ຍິນໄດ້ຟັງ ກໍເປັນບຸນອີກຢ່າງໜຶ່ງເດ້ເນາະ. ແມ່ນ ເພາະວ່າເປັນການເຜີຍແຜ່ທຳອີກຢ່າງໜຶ່ງໄປໃນໂຕ. ແມ່ນ. ໂດຍ. ເພາະວ່າການຟັງທຳມະນີ້ ມັນເປັນສັ່ງສົມອາວຸດ ແຕ່ວ່າຖ້າວ່າເຮົາຫັ້ນສິນຍັງບໍ່ຄົບ ໂດຍ ເພິ່ນໃຫ້ເຮົາຟັງຫຼາຍໆ ແລະ ເຮົານັ່ງສະມາທິ ແລະ ສິນມັນຈະຄ່ອຍພັດທະນາຄົບໄປເອງເນາະ. ໂດຍ. ຖ້າວ່າເຮົາຂາດການຟັງ ເຮົາບໍ່ມີອາວຸດ ສິນເຮົາກໍບໍ່ຄົບອີກ ມັນຈະບໍ່ມີ. ໂດຍ. ມັນຈະໄປທາງເສື່ອມ. ພະພຸດທະເຈົ້າໄດ້ຕັດໄວ້ວ່າ ຖ້າຄົນທີ່ວ່າຟັງຫຼາຍໆນະ ຈະໄປທາງຈະເລີນ ຈະບໍ່ມີ ໂດຍ ຈະບໍ່ລົງທາງຕ່ຳ. ໂດຍ. ເພາະວ່າມີອາວຸດຫຼາຍ ເວລາເອົາມາໃຊ້ເນາະ. ແມ່ນແລ້ວ. ໂດຍ. ຖືກຕ້ອງ ຖືວ່າການຟັງທຳນີ້ຈະເປັນອາວຸດຢ່າງໜຶ່ງ ເຮັດໃຫ້ຈິດໃຈ ແລະກະທາງກາຍເຮົານີ້ຖືວ່າດີຂຶ້ນຫຼາຍ ແຂງແຮງຫຼາຍ. ແມ່ນ ຄືແມ່ໄດ້ປະຕິບັດມາເນາະ ຕາມທີ່ແມ່ເວົ້າມາຫັ້ນ ກະແມ່ນຟັງທຳຫຼາຍໆ ສຶກສາຫຼາຍໆ ປະຕິບັດໄປນຳ. ແມ່ນ. ເຮົາມີເວລາເຮັດວຽກໄປນຳ ກະປະຕິບັດນຳໄດ້. ປະຕິບັດນຳ ຄືແມ່ນແຫຼະ ເຮົາເຮັດວຽກ ເຮົາຈະຮູ້ຢູ່ໃນການເຮັດວຽກ. ໂດຍ. ເຮົາບາງຄັ້ງເຮົາຮູ້ກັບລົມຫາຍໃຈ ຫຼືເຮົາຮູ້ການນັ່ງສະມາທິ. ໂດຍ. ບາງຄັ້ງເຮົາບໍ່ມີເວລານັ່ງສະມາທິ ເຮົາກໍເອົາການເຮັດວຽກແທນການນັ່ງສະມາທິ ເພາະວ່າເຮົາຈະຮູ້ການເຮັດວຽກໄປຄືກັນກັບການນັ່ງສະມາທິ. ຢູ່ຈິດມັນຈະຢູ່ໃນກອບການເຮັດວຽກຫັ້ນນະ ບໍ່ໃຫ້ຈິດເຮົາຟຸ້ງຫຼາຍ. ໂດຍ. ຖ້າເຮົາຈິດເຮົາຟຸ້ງ ເຮົາກໍຮູ້ວ່າ ອັນນະ ມັນໄປແລ້ວເຮົາກໍດຶງກັບມາ. ໂດຍ. ແຕ່ຖ້າມີເວລານັ່ງສະມາທິທຸກມື້ທຸກມື້ນີ້ແຮ່ງດີຫຼາຍ. ໂດຍ. ແຕ່ວ່າກໍຕ້ອງໄດ້ຢູ່ກັບອິລິຍາບົດ. ໂດຍ. ທຸກອິລິຍາບົດນະ. ໂດຍ. ຕ້ອງມີທຳມະ. ແມ່ນ ແມ່ນ. ເອີ້ນວ່າເປັນສະມາທິໄດ້ທຸກຂະນະ. ແມ່ນ. ຫຍິບເຄື່ອງຢູ່ກໍເປັນສະມາທິໄດ້. ຫຍິບເຄື່ອງກໍເປັນສະມາທິ ຖ້າວ່າ ໂດຍ ຖ້າບໍ່ມີສະມາທິເຂັມຈະປັກມື. ນັ້ນແລ້ວ. ໂດຍ. ຖືວ່າທຳມະນີ້ຊ່ອຍໄດ້ຫຼາຍ. ແມ່ນ ຊ່ອຍໄດ້ຫຼາຍ. ສຳລັບຂ້ານ້ອຍນີ້ແມ່ນເຊື່ອວ່າທຳມະຊ່ອຍໄດ້. ໂດຍ. ທີ່ວ່າຕົວເອງເປັນພະຍາດຈົນແບບປົວທຸກໝໍເນາະ ດູໝໍ ໝໍຜີ ໝໍເຍົາ ໝໍຫຍັງກໍເຄີຍປົວມາໝົດລະ. ໂອ້ ແຕ່ມັນບໍ່ຖືກທາງ. ບໍ່ຖືກທາງເນາະ. ແມ່ນ. ໂດຍ. ທີ່ວ່າ ເພາະວ່າຖືວ່າ ເອີ້ນວ່າໂລກທີ່ເຮົາເປັນນີ້ອາດຈະຕົ້ນໆ ຫຼືເລີ່ມໆແລກນີ້ອາດຈະເກີດຈາກໃຈ ໃຈເຮົາມັນຄິດໄປຫຼາຍ ມັນບໍ່ຢູ່ນິ່ງ ມັນບໍ່ມີທຳມະ ແລ້ວມັນຟຸ້ງ ມັນບໍ່ມີສະມາທິເດ້. ໂດຍ. ເມື່ອມັນບໍ່ມີສະມາທິ ຈິດໃຈເຮົາບໍ່ດີ ສົ່ງຜົນໃຫ້ຮ່າງກາຍນີ້ ແມ່ນ ແມ່ນ ມັນຈະອ່ອນລ້າ ຖືວ່າອ່ອນລ້າ. ແມ່ນ. ໂດຍ. ຖ້າເຮົາມີທຳມະແລ້ວ ຈິດເຮົາມັນບໍ່ອອກນອກຫຼາຍ. ໂດຍ. ແລ້ວມັນຈະສະຫງົບ. ໂດຍ. ແລ້ວເຮົາຈະຢູ່ງ່າຍ. ແລະອີກຢ່າງໜຶ່ງ ສຳລັບຂ້ານ້ອຍເອງນີ້ນະ ປະເພນີທີ່ວ່າເຄີຍເຮັດແຕ່ລະແຕ່ກີ້ເນາະ. ໂດຍ. ບໍ່ຮູ້ທຳມະຫັ້ນນະ ກໍຄືອັນນ່າ ທຸກວັນສິນວັນພະເນາະ ອັນນັ້ນມັນກໍເປັນການບູຊາທີ່ດີຄືກັນ. ໂດຍ. ເຮົາຈະບູຊາດອກໄມ້ທູບທຽນ ຫຼືວ່າ ໂດຍ ເຂົ້າຕົ້ມນົມຫວານ ຕ່າງແຕ່ວ່າມັນບໍ່ແມ່ນບູຊາຢ່າງສູງສຸດ. ໂດຍ. ທີ່ວ່າຫຼັງຈາກຂ້ານ້ອຍຮູ້ທຳມະແລ້ວ ແລ້ວຂ້ານ້ອຍກໍບໍ່ໄດ້ເຮັດປະເພນີແບບນັ້ນ ແຕ່ກະຊີວິດກໍດີຂຶ້ນກວ່າຕອນນັ້ນອີກ. ໂດຍ. ແບບນີ້ນະ ຖືວ່າການບູຊາຂອງແມ່ນີ້ ນອກຈາກຄືສະໄໝແຕ່ກີ້ເຮົາອາດຈະ ບູຊາ ບູຊາດ້ວຍດອກໄມ້ ເຄື່ອງຂອງຫອມ ແມ່ນ ເຂົ້າຕົ້ມຂະໜົມ ໂດຍ ຕ່າງໆ ແຕ່ທຸກມື້ນີ້ເຮົາປ່ຽນ ປະຕິບັດບູຊາ ປະຕິບັດບູຊາ. ແມ່ນ. ໂອ້ ຖືວ່າຊີວິດຂອງເຮົານີ້ດີຂຶ້ນຫຼາຍເລີຍ. ແມ່ນ ຢູ່ງ່າຍ ໃຊ້ຊີວິດງ່າຍ. ໂດຍ. ສະແດງວ່າທຳມະຂອງພຸດທະເຈົ້ານີ້ເຂົ້າໄດ້ກັບທຸກຄົນ. ແມ່ນ ເຂົ້າໄດ້ກັບທຸກຄົນ. ຜູ້ໃດຮູ້ສຶກ ຜູ້ໃດປະຕິບັດໄດ້ ຜູ້ນັ້ນ ກໍ ຜູ້ນັ້ນກໍໄດ້ ຮູ້ໄດ້ສະເພາະຕົນ. ໂອ້ ໂດຍ. ຖ້າວ່າເຮົາໄປເວົ້າແລ້ວເຈົ້າບໍ່ເຮັດ ກໍຄືກັນກັບເຈົ້າບໍ່ກິນເຂົ້າ ເຈົ້າກໍບໍ່ອີ່ມ. ໂດຍ. ມັນຈະບໍ່ເກີດຫຍັງຂຶ້ນ ຖ້າເຮົາປະຕິບັດແລ້ວເຮົາຮູ້ໄດ້ເອງ. ໂດຍ. ວ່າ ນີ້ເນາະ ນີ້ເນາະ ເພິ່ນວ່າມັນເປັນແບບນີ້ ມັນແມ່ນແທ້ໃດ. ໂດຍ. ຄືຍົກຕົວຢ່າງ ເພິ່ນບອກນັ່ງສະມາທິ ແລ້ວຈິດເຮົາມັນຟຸ້ງເນາະ ຈິດເຮົາມັນອອກໄປ ແລ້ວເຮົາຮູ້ເອງວ່າ ຈິດເຮົາມັນກໍໄປຄືເພິ່ນເວົ້າແທ້. ໂດຍ. ຈິດເຮົາມັນກໍໄປຕາມທີ່ເພິ່ນບອກ ພະພຸດທະເຈົ້າບອກວ່າ ຈິດມັນໄປຫຍັງ ໄປຮູບ ເວທະນາ ສັນຍາ ສັງຂານ ວິນຍານ. ໂດຍ. ມັນຈະວົນຢູ່ສີ່ຂັນນີ້ເນາະ. ລະຖ້າເຮົາເຮັດເອງ ເຮົາເຂົ້າໃຈຂັນຫ້ານີ້ ໂດຍ ແລ້ວເຮົາຈະຮູ້ສຶກວ່າ ມັນຄວາມຈິງ. ໂດຍ. ແບບນີ້ນະ ຖືວ່າພຸດທະເຈົ້າ ຫຼື ທຳມະນີ້ ເປັນຄວາມຈິງທີ່ແບບຫາໄດ້ຍາກ ແຕ່ວ່າ ແມ່ນ ພຸດທະເຈົ້າເພິ່ນຫາມາໃຫ້ແລ້ວ. ແມ່ນ. ເຮົາພຽງແຕ່ປະຕິບັດຕາມ ພຽງແຕ່ ປະຕິບັດຕາມ ເຮັດໃຫ້ຊີວິດຂອງເຮົານີ້ດີຂຶ້ນຫຼາຍ. ແມ່ນ ແມ່ນ. ຜູ້ໃດປະຕິບັດຕາມນີ້ຖືວ່າ ປ່ຽນແປງ ຊີວິດຂອງຜູ້ນັ້ນນີ້ປ່ຽນໄປໄດ້ທັນທີເລີຍ ໄປໃນທາງທີ່ດີ. ແມ່ນ. ແລ້ວສຸດທ້າຍນີ້ຢາກໃຫ້ແມ່ໄດ້ຝາກເຖິງທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມຢູ່ວ່າ ສຳລັບຜູ້ທີ່ຢາກຈະປະຕິບັດ ຫຼື ຢາກມີສຸຂະພາບກາຍທີ່ດີ ສຸຂະພາບໃຈທີ່ດີຄືແມ່ ຕ້ອງປະຕິບັດແນວໃດ? ຢາກໃຫ້ທຸກຄົນເຂົ້າມາຟັງເນາະ ຫຼືວ່າມາສຶກສາ ຖ້າໄດ້ເຫັນຢູ່ໃນອອນລາຍ ຫຼືວ່າເຫັນຢູ່ໃນບ່ອນໃດທີ່ວ່າເຂົາເຈົ້າໂພສລົງຫັ້ນນະ ລອງສັງເກດຟັງກ່ອນ. ຖ້າວ່າສົນໃຈເຂົ້າໃຈລະຖາມຄົນທີ່ຮູ້ ຫຼືວ່າໄປວັດທີ່ເພິ່ນສອນ. ສຳຄັນຫຼາຍຮອດພໍ່ແມ່ທີ່ມີລູກໄວລຸ້ນເນາະ ລູກໄວລຸ້ນທີ່ລູກກຳລັງຂີ້ດື້ນະ. ໂດຍ ເພາະວ່າຂ້ານ້ອຍນີ້ເຈີລູກຂີ້ດື້ລະ ກຳລັງຂຶ້ນສາວຂີ້ດື້ເນາະ ແລະຂ້ານ້ອຍກະບໍ່ມີທຳມະຕອນນັ້ນ ເວົ້າຮ້າຍແມ່ນຫຍັງ ເຮົາບໍ່ຮູ້ທຳມະ. ຫຼັງຈາກນັ້ນຂ້ານ້ອຍກໍມາສຶກສາເອງ ແລ້ວກໍເອົາລູກເຂົ້າໄປຄ້າຍທຳມະ ເພາະວ່າຢູ່ໃນອັນນັ້ນມັນຈະມີຄ້າຍທຳມະເຍົາວະຊົນເນາະ. ໂດຍ ຫຼັງຈາກທີ່ວ່າໄປຄ້າຍທຳມະເຍົາວະຊົນ ລູກຈະມີການປ່ຽນແປງ ແລະແມ່ກໍມີການປ່ຽນແປງກັບການຮູ້ທຳມະ. ໂດຍ ແລະລູກຈະປະພຶດໂຕດີຂຶ້ນ. ພໍ່ແມ່ຜູ້ໃດທີ່ວ່າມີລູກກຳລັງຂີ້ດື້ ຂໍຝາກໄວ້ເນາະ ເອົາມາສຶກສາທຳມະ ເພື່ອໃຫ້ລູກຫັ້ນປ່ຽນ ແລະພໍ່ແມ່ກໍເຂົ້າໃຈທຳມະ ຈະໃຊ້ຊີວິດຢູ່ນຳກັນງ່າຍຂຶ້ນ ແລະຈະໄດ້ປະໂຫຍດກັບລູກທີ່ວ່າປ່ຽນແປງ. ໂດຍ ແລະສຸດທ້າຍນີ້ຢາກໃຫ້ແມ່ຝາກຕື່ມກ່ຽວກັບຄ້າຍທຳມະຂອງເຍົາວະຊົນ ແລະຊາວໜຸ່ມນີ້. ແມ່ນ. ໂດຍ ສຳລັບຂ້ານ້ອຍເນາະ ການທີ່ວ່າເອົາລູກເຂົ້າໄປຄ້າຍທຳມະເຍົາວະຊົນນີ້ ຖືວ່າເປັນປະໂຫຍດຫຼາຍ ເພາະວ່າຂ້ານ້ອຍເກີດຈາກປະສົບການຕົວເອງເນາະ. ໂດຍ ລູກສາວຫັ້ນເລີ່ມຂຶ້ນສາວລະຂີ້ດື້ ຂີ້ດື້ລະກະພໍດີໄປຮູ້ກັບແມ່ປັນນີ ໂດຍ ທີ່ວ່າເປີດຄ້າຍທຳມະເຍົາວະຊົນເນາະ ເອົາໄປທຳອິດກະຍັງຂີ້ດື້ຢູ່ເນາະ ໄດ້ຈ້າງໄປ. ໂດຍ ຈ້າງເຂົ້າຄ້າຍນະ ເອົາເງິນຈ້າງໃຫ້ໄປ. ໂດຍ ຫຼັງຈາກນັ້ນມາລະກະບໍ່ໄດ້ຈ້າງ ລະໄປເອງລະ ລະຈະໄປຮຽນຢູ່ເຂົ້າຄ້າຍດົນໄປແລ້ວ ຫຼັງຈາກຢູ່ຄ້າຍຫຼາຍເທື່ອລະ ໄປເປັນອາສາຢູ່ຄ້າຍທຳມະເຍົາວະຊົນ ແລ້ວການປ່ຽນແປງຂອງລູກທີ່ວ່ານະ ຫຼັງຈາກເຂົ້າຄ້າຍກັບການທີ່ວ່າໄປເລື້ອຍໆ ແລ້ວກະໄປເປັນອາສາ ແລ້ວດຽວນີ້ລາວຈະເປັນຄົນລະຄົນກັບການທີ່ວ່າຕອນຂີ້ດື້ເນາະ. ໂດຍ ຫຼັງຈາກຮູ້ທຳມະແລ້ວ ຊີວິດລູກກໍປ່ຽນໄປ ຊີວິດແມ່ກໍປ່ຽນໄປ. ໂດຍ ຖືວ່າດີ ເປັນປະໂຫຍດທັງສອງ. ໂດຍ ຖືວ່າຄ້າຍທຳມະນີ້ເຮົາສາມາດຕິດຕາມໄດ້ຢູ່ໃສນີ້? ໂອ້ ຕິດຕາມໄດ້ນຳຄ້າຍ ຢູ່ຄ້າຍໃນຊ່ອງທາງຕາມເພຈບໍ່ ຫຼືວ່າຢູ່ໃນວັດ? ເພຈຂອງວັດສຳປະແຮດ. ໂດຍ ແລ້ວກະເພຈຄ້າຍທຳມະເຍົາວະຊົນກໍມີເນາະ. ໂດຍ ແລ້ວກະອີກເພຈໜຶ່ງກໍແມ່ນເພຈຂອງກຳມາທິການ ຢູ່ນີ້ກໍຄືກັນ. ໂດຍ ເພິ່ນກໍຈະແຈ້ງ. ໂດຍ ເວລາປິດພາກຮຽນ ນັກຮຽນສາມາດເບິ່ງ ຫຼືວ່າ ໂດຍ ພໍ່ແມ່ສາມາດຕິດຕາມແລ້ວເອົາໄປ. ໂດຍ ເອົາໄປ ຫຼືອີກຊ່ອງທາງໜຶ່ງກໍແມ່ນທາງ ໂທລະພາບ ລາວສະຕາ ລາວສະຕາເຮົານີ້ເນາະ ທາງລາຍການຂອງເຮົາ ທີ່ເຮົາຈະມີມາແຈ້ງໃຫ້ທ່ານຜູ້ຊົມໄດ້ຮັບຊົມ ແມ່ນ ກັນເລື້ອຍໆ ວ່າ ແມ່ນ ຊ່ວງໃດມີກິດຈະກຳດີໆແບບນີ້ ເຮົາກໍຈະມາແຈ້ງໃຫ້ຊາບອີກເທື່ອໜຶ່ງ. ໂດຍ ສຳລັບລູກຜູ້ໃດມີບັນຫາສຳລັບຂີ້ດື້ເນາະ. ໂດຍ ຄວນເອົາໄປ. ໂດຍ ເອົາໄປຄ້າຍທຳມະນີ້ຖືວ່າ ໂດຍ ເປັນປະໂຫຍດຫຼາຍ. ໂດຍ ເຈົ້າ ຖືວ່າດື້ປານໃດກໍເອົາຢູ່ເນາະທ່ານຜູ້ຊົມ ເພາະວ່າຫຼັກທຳຄຳສອນຂອງພຸດທະເຈົ້ານີ້ຖືວ່າເປັນສິ່ງທີ່ມະຫັດສະຈັນຫຼາຍ. ມະຫັດສະຈັນຈັ່ງໃດ ເຮັດໃຫ້ຊີວິດຂອງຄົນຄົນໜຶ່ງນີ້ປ່ຽນຈາກສຸຂະພາບກາຍກໍບໍ່ດີ ສຸຂະພາບໃຈກໍບໍ່ດີ ເຮັດໃຫ້ຊີວິດຂອງຄົນຜູ້ນັ້ນດີຂຶ້ນມາໃນທັນທີເລີຍ. ແລະສຸດທ້າຍນີ້ກະຢາກຝາກໃຫ້ທ່ານຜູ້ຊົມທີ່ກຳລັງຕິດຕາມຢູ່ ນຳໄປພິນິດພິຈາລະນາ ບໍ່ຕ້ອງຟ້າວເຊື່ອ ແຕ່ວ່າໃຫ້ເບິ່ງໄປກ່ອນ ໃຫ້ສຶກສາໄປກ່ອນ ແລ້ວເປັນຈັ່ງໃດເຮົາກໍມາເບິ່ງຜົນນຳກັນ. ແລະສຸດທ້າຍນີ້ກໍຕ້ອງຂໍຂອບໃຈທາງແມ່ທີ່ມາໃຫ້ແລກປ່ຽນປະສົບການ ໂດຍ ກັບທາງລາຍການພວກເຮົາ. ຂໍຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍ ໆ. ທ່ານຜູ້ຊົມ, ຕອນນີ້ເຮົາໄປພັກຮັບຊົມສິ່ງທີ່ໜ້າສົນໃຈກັນກ່ອນ ແລະກັບເຂົ້າມາສູ່ໃນໄລຍະຂ່າວພຸດທະສາສະໜາ.